ປຸ່ມຕ່າງໆເປັນສີຂາວ. ໂຕນີ້ບອກສ່ວນຕົວເລີຍວ່າມັກໂຕນີ້ຫຼາຍ. ອັນໜຶ່ງທີ່ມັກກໍຄື ໂອ້ຍ ມີແອໂຕນີ້ອີກ. ດຽວໂຕນີ້ຊິມາບອກວ່າຜູ້ໃດທີ່ມາລອງຮອນດ້າຊິມີສິດທິພິເສດຫຍັງແດ່ເນາະ. ແນ່ນອນວ່າຢູ່ຕໍ່ໜ້ານີ້ຊິມີເຄື່ອງ ເຊິ່ງພະນັກງານເພິ່ນກໍໃຫ້. ໂອເຄ ດຽວຊິໃຫ້ພະນັກງານເພິ່ນອະທິບາຍວ່າ ຜູ້ທີ່ມາລອງລົດກ່ອນວັນທີເທົ່າໃດເກາະ? ວັນທີ 20 ຫາວັນທີ 27. ວັນທີ 20 ຫາວັນທີ 27 ເດີ. ຜູ້ໃດມາກ່ອນຊິມີຂອງລາງວັນ ມີຫຍັງແດ່? ຈະມີເປັນເສື້ອ ເສື້ອ ໂອເຄ ເສື້ອ ເສື້ອຍືດ ຂອງຮອນດ້າ ໂອເຄ ແລ້ວກໍຈະມີພວງກະແຈ ພວງກະແຈ ແລ້ວກໍຈະມີ ຕຸກກະຕາອາຊິໂມ ລິມິເຕັດໄດ໋. ແມ່ນລະ ລິມິເຕັດ ລິມິເຕັດໄດ໋ ໂຕນີ້ ລິມິເຕັດເນາະ. ແມ່ນ ມີກັນຮົ່ມ ໂດຍ ແລ້ວກໍທາງກຸງສີມີປຶ້ມໃຫ້. ໂອເຄ ອັນນີ້ກຸງສີເນາະ ກຸງສີເພິ່ນຊັບພອດ. ແມ່ນ ຜູ້ໃດຊິມາຜ່ອນກັບກຸງສີກໍໄດ້ເດີ. ໂດຍ ໂອເຄ ມີບິກ ພ້ອມ ມີບິກຂອງກຸງສີໃຫ້ອີກ. ມີຫຍັງອີກບໍ່? ອັນອື່ນອີກບໍ່? ແລ້ວກໍມີເບິດເນາະ ກໍລະນີຄົນທີ່ຈອງລົດກໍຈະມີພວກກັນຮົ່ມແຖມໃຫ້ພ້ອມ. ຄັນຈອງລົດຈັ່ງໄດ້ຄັນຮົ່ມເນາະ ບໍ່ຈອງລະບໍ່ໄດ້ເດ້ຄັນຮົ່ມ ບໍ່ຈອງລະບໍ່ໄດ້ ແລ້ວບໍ່ຈອງມັນກໍບໍ່ໃຫ້ອີກຄັນຮົ່ມເນາະ. ມີອັນອື່ນທີ່ຢາກຝາກບໍ່? ມີກິດຈະກຳເປັນພວກສັດປຸມເປົ້າບໍ່ ແລ້ວກໍມີພວກຍິງປືນ ຝັ່ງນັ້ນ ຝັ່ງນັ້ນ ໂດຍ ສັດປຸມເປົ້າ ຍິງປືນ ເອົາຂອງລາງວັນແມ່ນບໍ່? ເອົາພວກນີ້ແມ່ນບໍ່? ຂອງລາງວັນ ໂດຍ ໂອເຄ ແຕ່ວ່າສ່ວນຕົວໄດ້ເບິດແລ້ວເນາະ ເພິ່ນເອົາໃຫ້ເບິດແລ້ວ. ໂດຍ ມີອັນອື່ນອີກບໍ່? ຫຼັກໆກໍຢາກໃຫ້ທົດລອງຂັບເບິ່ງລົດນັ້ນແຫຼະ. ໂອເຄ ຫຼັກໆເພິ່ນກໍບອກວ່າຢາກໃຫ້ມາທົດລອງຂັບລົດເບິ່ງເດີວ່າເປັນຈັ່ງໃດເນາະ. ໃນງານນີ້ກໍໃຫ້ຂັບຟຣີເນາະ ນ້ຳມັນກໍບໍ່ໄດ້ຈ່າຍເດ້ ມື້ກີ້ກໍຂີ່ກັນຂັບຟຣີ. ດຽວຊິພາໄປເບິ່ງຊິຕີ້ກັບອີກໂຕໜຶ່ງອີກນະ ອີກໂຕນັ້ນ SUV ແມ່ນຫຍັງ? SRV ເຈົ້າ. SRV ເນາະ ດຽວຊິພາໄປເບິ່ງທາງໃນ ໂຕນັ້ນຊິບໍ່ໄດ້ລອງຂັບເນາະ ແຕ່ຊິໄປພາເບິ່ງຄວາມອະເນກປະສົງຂອງລົດວ່າມັນຊິເໝາະກັບຄົນຢູ່ໃນເມືອງບໍ່. ຕອນນີ້ມາຢູ່ໃນຮອນດ້າຊີວິກແລ້ວເດີ ດຽວຊິມີພະນັກງານເພິ່ນແນະນຳ. ສະບາຍດີພະນັກງານເພິ່ນ. ສະບາຍດີ. ໂດຍ ເລີ່ມຕົ້ນເລີຍ. ອ້າຍເຄີຍໃຊ້ໂອໂຕ້ເນາະ? ເຄີຍໃຊ້ແລ້ວນະ ເຄີຍໃຊ້ໂອໂຕ້. ຮອນດ້າຊີວິກຂອງເຮົາຈະເປັນລຸ້ນໂອໂຕ້ເຈົ້າ. ໂຕນີ້ເວລາໃຊ້ໂອໂຕ້ພື້ນຖານມັນອະນຸຍາດເນາະ ໃຫ້ອ້າຍໃຊ້ແຕ່ຕີນດຽວ. ຕີນດຽວ ໂອເຄ. ໃຊ້ຂ້າງດຽວ ຂວາ ໂອເຄ. ຈະມີເບຣກກັບເລັ່ງເນາະ ໂຕນີ້ຈະເປັນ ໂອເຄ ເບຣກ ໂຕນັ້ນຈະເປັນເລັ່ງ ໂອເຄ ໂດຍ ເບຣກກັບເລັ່ງ ເບຣກກັບເລັ່ງເລີຍ. ໂຕນີ້ພວງມາໄລຮອນດ້າຊີວິກປັບໄດ້ສີ່ທິດທາງ. ໂອເຄ ລອງປັບເບິ່ງ ປັບຢູ່ນີ້ ມັນມີລັອກ ລອງປັບເບິ່ງ ອາດຈະມີລັອກຂ້າງລຸ່ມ. ແມ່ນລະ ໂອເຄ ງັດເລີຍ ກໍຄືກົດລັອກມັນ. ໂອເຄ ໂຕນີ້ ບັດນີ້ອ້າຍປັບພວງມາໄລ ໂອເຄ ສາມາດເຂົ້າອອກຂຶ້ນລົງໄດ້ ຄືສີ່ ຂຶ້ນລົງ ສີ່ທິດທາງ ຂຶ້ນລົງ. ແມ່ນ ກົດລັອກມັນ ດຽວພະນັກງານເພິ່ນລອງໃຫ້ເບິ່ງ ດຶງໄດ້ ລົງໄດ້ ໂອເຄ ຂຶ້ນລົງ ປັບເອົາວ່າມັກແບບໃດເນາະ. ແມ່ນໆ ມັນພໍດີແລ້ວກໍລັອກມັນຄືເກົ່າ ພໍດີແລ້ວເນາະ. ໂອເຄ ສ່ວນໃຫຍ່ຈະປັບໂຕນີ້ໃຫ້ຕ່ຳກ່ອນນີ້ ອັນນີ້ສ່ວນຕົວເນາະ ປັບໂຕນີ້ໃຫ້ຕ່ຳລົງກ່ອນ ເພາະວ່າບໍ່ໃຫ້ບັງການແນມເຫັນ ແລ້ວກະປິດລັອກ ໂອເຄ. ພື້ນຖານເວລາເຂົາເຈົ້າແທກອັນພວງມາໄລເນາະ ກັບຕົວເຮົາໃຫ້ມັນພໍດີ ແລ້ວແມ່ນເຂົາເຈົ້າຈະອະນຸຍາດອີງໃສ່ບອດໃຫ້ມັນຕົງ ແລ້ວກໍແຍກມັນພໍດີ ໂອເຄ ແຍກມັນເລີຍ ປະມານນີ້ ໂດຍ ໄດ້. ຄືໂຕຮອນດ້າຊີວິກນີ້ເນັ້ນເລີຍ ຄືມັນສາມາດພັບພວງມາໄລໄດ້ສີ່ທິດທາງ ຖ້າເປັນລົດບາງລຸ້ນຈະໄດ້ແຕ່ສອງ ກໍຄືແບບນີ້ ແຕ່ສຳລັບຮອນດ້າຊີວິກສາມາດເອົາເຂົ້າອອກໄດ້ ໂອ ເຄ ທາງ ສີ່ທິດທາງເນາະ. ໂດຍ ລອງສະຕາດເຄື່ອງເລີຍອ້າຍ ໂອເຄ ເພື່ອວ່າ ບໍ່ລົມຍາວເນາະ ເພິ່ນວ່າລອງສະຕາດເລີຍ. ຢຽບເບຣກຕີນ ແລ້ວກໍກົດປຸ່ມສະຕາດເລີຍເຈົ້າ. ເຮີ້ຍ ຈັກນິ້ມຫຼາຍໄດ໋ນີ້. ອັນໜຶ່ງທີ່ມັກ ຈະເນັ້ນແບບສະປອດ ສະປອດ. ແມ່ນ ສະປອດ ສະປອດ. ດຽວຂໍລອງປິດປະຕູເພື່ອຟັງລຳໂພງໜຶ່ງແປັບໜຶ່ງ. ໄດ້ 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 ໄດ້. ດຽວລອງແປັບໜຶ່ງ ແປັບໜຶ່ງ. ຕອນນີ້ແມ່ນລອງປິດປະຕູເບິ່ງເພື່ອຢາກຟັງລຳໂພງເນາະ ຢູ່ໃນລົດວ່າທີ່ໃຫ້ມາກັບລົດນີ້ມັນສ່ຳໃດຮະ. ແຕ່ອັນນີ້ເຮົາຍັງເປີດແຕ່ວິທະຍຸຮະ ແຕ່ດຽວຊິລອງເບິ່ງຮະ. ພວງມາໄລກໍຊິເປັນແບບມາດຕະຖານເນາະ ທີ່ເຮົາມີສາມາດຮັບໂທລະສັບບໍ່ ຫຼືວ່າເນັກເພງ ມີຫຍັງຕ່າງໆ. ດຽວຊິລອງລຳໂພງ. ໂຕນີ້ເປັນໄມຂອງໂກໂປລ້ວນໆເດີ ບໍ່ມີໄມອື່ນ. ຄິດວ່າ ສ່ວນຕົວຄິດວ່າລຳໂພງນີ້ຄ່ອນຂ້າງເຫຼືອເຟືອເນາະຄັບ. ເມື່ອກີ້ຂະໜາດເປີດ 16 ບໍ່ຮູ້ວ່າມັນມີຫຼາຍຂີດກວ່ານີ້ບໍ່ຮະ. ສ່ວນໜ້າຈໍທາງໜ້ານີ້ງາມໃດ໋ ງາມໃດ໋ຮະ ນຽນໆເລີຍ ໜ້າຈໍ LED ເລີຍຮະ. ລະປຸ່ມຕ່າງໆເປັນສີຂາວ. ໂຕນີ້ບອກສ່ວນຕົວເລີຍວ່າມັກໂຕນີ້ຫຼາຍເນາະ. ເປັນຫຍັງຄືວ່າມັກໂຕນີ້ຫຼາຍ? ຍ້ອນວ່າ ໄຟໂຕນີ້ເນຍທີ່ເປັນສີຂາວແບບນີ້ ຫຼື ສີເຫຼືອງແບບນີ້ເນາະ ມັນຈະບໍ່ເຮັດໃຫ້ເຮົາແສບຕາ ເວລາທີ່ວ່າເຮົາຂັບລົດ ຫຼືວ່າບາງຄັ້ງເຮົາຕ້ອງກັບມາແນມມາເບິ່ງເຄື່ອງພວກນີ້. ແລ້ວໜ້າປັດຫຍັງຕ່າງໆຢູ່ນີ້ ມັນຄ່ອນຂ້າງທີ່ລຽບງ່າຍດີໄດ໋ ມີໂຮມ ໂອດິໂອ ໂທລະສັບ ກົດກັບຄືນເນາະ ແລ້ວກະສຽງເປີດປິດຄ່ອຍໆຢູ່ນີ້. ເປີດແອ ຊິມີໂອໂຕ້ ມີໃນລົດ ມີຫຍັງຕ່າງໆ. ກະຄັນຊິເວົ້າແລ້ວມີແຕ່ເພງກັບແອໃຫ້ເຮົາ. ແອໜ້າຈະເປີດໂຕນີ້ເນາະ. ໂອເຄ ຕຶບ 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 ແອມີທັງເບິດຢູ່ເຈັດລະດັບເນາະ. ວ້າ ເຫຼືອເຟືອເນາະ ເຢັນຫຼາຍ. ເຢັນບໍ່ເຢັນປັບອຸນຫະພູມເອົາ. ໂອເຄ ກະຊິມີອຸນຫະພູມໂຕໄດທາງຂ້າງເນາະ ມັນເອີ້ນດຽວ ໄວ້ເອີ້ນໄດຫຍັງຈັກຢ່າງ. ໂອເຄ ແຕ່ວ່າມັນຈະເປັນຂັ້ນໃຫ້ເຮົາແຕັກໆງ່າຍໆເນາະ ຕິກ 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 ຂຶ້ນລົງງ່າຍໆ ແລ້ວກະຊິມີອຸນຫະພູມບອກຢູ່ນີ້ວ່າເທົ່າໃດຮະ. ໂອເຄ ເພື່ອບໍ່ໃຫ້ເຮົາຊັອກກັບອຸນຫະພູມທາງນອກທີ່ຮ້ອນໂພດ ເອົາປະມານຈັກ 25 ເນາະ. ສ່ວນໜ້າປັດຢູ່ນີ້ກະຊິມີບອກ ຊິມໂປ້ນະ ງ່າຍໆດີ ມີນ້ຳມັນ ແລ້ວກະມີຄວາມໄວ ມີຮອບ ແລ້ວກະມີອຸນຫະພູມຢູ່ທາງຂ້າງ. ຄິດວ່າໂຕນີ້ເຮົາໜ້າຈະປັບໄດ້. ດ້ານຂ້າງຂອງຄົນຂັບເນາະ ກະຊິມີແນ່ນອນວ່າແວ່ນເນາະ ລັອກແວ່ນ ລັອກປະຕູ ພັບແວ່ນ ປັບແວ່ນຂ້າງເນາະ ແລະ ອັນໜຶ່ງທີ່ມັກກະຄືປຸ່ມກົດໂຕນີ້ ຕິວ ໂຕນີ້ເປັນປຸ່ມກົດເປີດຝາທ້າຍເນາະ ທີ່ບໍ່ເຫັນຜູ້ໃດອອກແບບຈັ່ງຊີ້ ເທົ່າທີ່ເບິ່ງລົດມາ ເພາະວ່າສາມາດກົດແປັບເປີດເລີຍເນາະ ແລ້ວກະແຍກກັນລະຫວ່າງຝາທ້າຍກັບຝາໜ້າ ເພາະວ່າບາງຄົນອາດຊິສັບສົນເນາະ ບາງເທື່ອມັນຢູ່ໃກ້ໆກັນ ແລ້ວມັນມືດອີກ ເຮົາອາດຈະດຶງຜິດໂຕໃດໂຕໜຶ່ງ ກະຊິມີຢູ່ນີ້. ທາງຂ້າງໂຕນີ້ຊິແມ່ນເບາະທຳມະດາເນາະ ອາດຈະແມ່ນອອບຊັນບໍ່ ຫຼືຈັ່ງໃດ ໂຕນີ້ຊິແມ່ນລຸ້ນປັບເບາະທຳມະດາ ທີ່ບໍ່ແມ່ນໄຟຟ້າເລື່ອນ. ໂອເຄ ໂດຍລວມກະຊິນີ້ ຫຍັບມາເບິ່ງໂຕນີ້ທາງຂ້າງ. ອູ້ ດຽວເປີດທາງຂ້າງ ເປີດຈັ່ງໃດທາງຂ້າງ? ໂອເຄ ໂຕນີ້ເປັນເລື່ອນ. ອູ້ ນ້ຳຕຸກໃຫຍ່ໃສ່ໄດ້ສະບາຍນະ. ອັນນີ້ ໂອ້ ອັນນີ້ມັນມີທັງ ຮອດທາງໃນອີກ. ໂອ້ ສາມາດມີສອງອັນໄດ້. ອັນນີ້ຫາກໍຮູ້ໄດ້ນີ້ ມັນສາມາດເອົາໂຕນີ້ມາຮອງອີກໄດ້ ແລ້ວທາງລຸ່ມກໍໃສ່ເອກະສານໄດ້ບັກຫຼາຍເນາະ. ບອກສ່ວນຕົວເລີຍວ່າມັນຄືມາເລິກແທ້ວະ. ໃສ່ໄມ້ຖູ່ກໍໄດ້ເນາະ ຄວາມຍາວ. ໂອເຄ ດຽວເອົານີ້ກັບເຂົ້າໄປໃຫ້ທີມງານກ່ອນເນາະ. ໂຕນີ້ເລື່ອນໄດ້ ແລ້ວກໍມີໂຕເປີດໂຕນີ້ອີກ. ໂອ້ ເປີດໂຕນີ້ມາເຫັນເບິດເລີຍ ຄົບເລີຍ. ກວ້າງ ກວ້າງ ບອກຕາມຄວາມຈິງເລີຍວ່າກວ້າງ ແລ້ວກໍບໍ່ຕ້ອງເປັນອີ່ຫຍັງທີ່ເປີດພັບໃຫ້ຫຍຸ້ງຍາກອີກເນາະ ມີອັນດຽວຄົບຈົບງານ. ບໍ່ຮູ້ວ່າໂຕອັນນີ້ເປີດໄດ້ບໍ່ ໂຕເທິງນີ້ບໍ່ແນ່ໃຈວ່າເປີດໄດ້ບໍ່. ໂອເຄ ເລື່ອນມາປິດໂຕນີ້ ອັນນີ້ກໍບໍ່ໄດ້. ໂຕນີ້ໜ້າຈະເປັນທຳມະດາເນາະ ບໍ່ສາມາດເປີດໄດ້ສອງຊັ້ນຄືຂອງໂຕໂຍຕ້າ. ທາງຫຼັງມີຊັອກເກັດນຳເດີ້ ສາກແບັດຢູ່ນີ້ໄດ້ເນາະ ແຕ່ອາດຊິຫຍຸ້ງຍາກໜ້ອຍໜຶ່ງ ເພາະວ່າຕ້ອງໄດ້ມາແຍ່ຈູ້ຢູ່ພີ້ ບໍ່ແມ່ນເຂົ້າມາຂ້າງໜ້າ. ດຽວເຮົາຊິທົດລອງຂັບແລ້ວເນາະ ດຽວຊິລອງທົດລອງຂັບໃກ້ໆເບິ່ງເນາະ ເນື່ອງຈາກວ່າເຮົາໃຊ້ມືດຽວໃນການຂັບໂອໂຕ້ພໍໄດ້ຢູ່ເນາະ ກະຊິເລີຍໃຊ້ມືໜຶ່ງຈັບກ້ອງເນາະ ແລ້ວກະໃຫ້ພະນັກງານເພິ່ນໄປນຳເນາະ. ແນະນຳຊື່ກໍໄດ້ ອັນນີ້ຊື່ຫຍັງ? ໂດຍ ຊື່ກິໂນເຈົ້າ. ຊື່ກິໂນເນາະ. ສະຫວັດດີ ນ້ອງກີຈາກສູນຮອນດ້າ. ຊື່ກີເນາະ ຈາກສູນຮອນດ້າ. ມີຂໍ້ມູນມີຫຍັງກໍມາຫາເພິ່ນໄດ້. ໂອເຄ ກໍງ່າຍໆເນາະ ຢຽບເບຣກແລ້ວກໍເຂົ້າເກຍ ກໍເກຍຊິມໂປ້ໄດ໋ເນາະ. ນັ້ນແຫຼະ ງ່າຍດີ ຈະເປັນໂຕລຽບມາເລີຍ ກໍຄື ແມ່ນ ມັນຈະບໍ່ຕ້ອງກຶກໆໆໃຫ້ຫຍຸ້ງຍາກເນາະ. ແມ່ນ ຂຶ້ນມາເລີຍ ອະນຸຍາດຢຽບເບຣກຕີນ ແລ້ວກໍງັດທາງນີ້ເນາະ. ແມ່ນ ໂອເຄ ງັດທາງໜ້າ ຊິມີໂຕນີ້. ໂອເຄ ກໍລົງມາທີ່ ເກຍ D. ໂອເຄ ດຽວເຮົາຊິລອງຂີ່ໃກ້ໆເນາະ. ມີເບຣກມືບໍ່? ແບບນີ້ ໂດຍເບຣກມືເປັນໄຟຟ້າເຈົ້າ ຄື Honda Civic ເປັນເບຣກມືໄຟຟ້າ. ເວລາລູກຄ້າຈະກົດເບຣກ ຄືອະນຸຍາດຢຽບເບຣກຕີນແລ້ວກົດນີ້ລົງ. ກົດລົງ. ໂດຍ ແລ້ວມັນຈະຂຶ້ນຢູ່ໜ້າຈໍບໍ່? ຂຶ້ນເຈົ້າ. ຈະຫາຍ. ດຽວແປັບໜຶ່ງ. ຄັນເຮົາລັອກ ເຮົາລັອກໃຫ້ຈັ່ງໃດ? ເຮົາລັອກ ງັດຂຶ້ນ ງັດຂຶ້ນເນາະ. ກໍຂຶ້ນ. ໂອເຄ ກໍຂຶ້ນ. ງັດຂຶ້ນ. ໂອເຄ ກໍຂຶ້ນຈະມີໄຟແດງໂຕນີ້ ແຕ່ວ່າຖ້າເຮົາຢຽບເບຣກກົດລົງ ໂຕນີ້ຈະຫາຍ ກໍຖືວ່າ ໂອເຄ ໄປໄດ້ເນາະ. ໂດຍ ມາ ບັດນີ້ເຮົາຊິເບິ່ງຟາກນີ້ ລອງເບິ່ງ. ໄດ້ ມືດຽວ ຢ່າຊິໄປລອງຂັບມືດຽວບ່ອນອື່ນໄດ໋ເນາະ. ອັນນີ້ແມ່ນການທົດສອບໃນເດີ່ນຂອງ Honda ເອງ ກໍຄືວ່າມືດຽວໄດ້ຢູ່ເນາະ ເພາະຕ້ອງມີມືໜຶ່ງຈັບ GoPro ຢູ່. ດຽວເຮົາອອກໄປຂ້າງນອກເລີຍເນາະ. ເອົາອ້ອມພີ້ໄດ້ບໍ່? ໂອເຄ ໄດ້ ໄດ້ ໄດ້ເນາະ. ໄດ້. ໂອເຄ ຍັງບໍ່ຢາກໄປໄກ ແຕ່ຄັນເລັ່ງນີ້ນຸ້ມຫຼາຍເນາະ ນຸ້ມຫຼາຍ ນຸ້ມຫຼາຍ ແບບສະປອດ. ແມ່ນແລ້ວ ແລ້ວກະອົງສາການແນມເຫັນທາງໜ້າກະກວ້າງໄງເນາະ. ແມ່ນໆ ກວ້າງດີ ມັນບໍ່ຮູ້ສຶກຄືວ່າມັນມີອັນນັ້ນມັນກັນຫັ້ນນະ. ຢ່າໄປທາງໃດເດ້. ໄປຊື່ເລີຍ. ໂອ້ ພຸ້ນເນາະ. ໂອເຄ ດຽວຊິໄປຂ້າງໜ້ານີ້ເລີຍຊະ. ໂດຍ ເວລາເຮົາໄປທາງນີ້ຈະບໍ່ສະດວກປານໃດເດີ ເພາະວ່າມັນຈະເປັນບ່ອນຈອດລົດຂອງພະນັກງານ. ໄດ້ ໄປຝັ່ງໃດ? ໄປຊື້ເລີຍເຈົ້າ. ໂອເຄ ລາວໄປລຽກຢູ່ທາງເທິງສຸດເລີຍ. ໂອເຄ ກໍພໍດີໄດ້ມາລອງທາງຂຸມກະຕອກກະແຕກເບິ່ງ ວ່າມັນອັນນັ້ນບໍ່ ສາມາດລຸຍໄດ້ສ່ຳໃດ. ລຸຍໄດ້ສ່ຳໃດ ມັນນິ້ມບໍ່ ແຕ່ບອກວ່ານິ້ມໄດ໋. ແລ້ວກໍສຽງຫ້ອງໂດຍສານຄ່ອນຂ້າງງຽບເວີຍ. ທຳມະດາເຮົາຂີ່ຕາມທາງກ້ອນຫີນຈັ່ງຊີ້ ມັນຊິໄດ້ຍິນສຽງໂຄກຄັກ ໂຄກຄັກ ໂຄກຄັກນະ ແຕ່ວ່າຢູ່ໃນ Civic ນີ້ຄ່ອນຂ້າງງຽບເດ້ນະ ຢູ່ໃນ Civic ຄ່ອນຂ້າງງຽບ ງຽບຫຼາຍ ງຽບຫຼາຍ. ແອນີ້ກໍເຢັນນະ ເຢັນຫຼາຍ ປັບເອົາ ເພາະວ່າໃນລົດມັນກໍຄ່ອນຂ້າງງ່າຍດີເນາະ ເນື່ອງຈາກວ່າມັນບໍ່ໄດ້ມີປຸ່ມຫຍັງຫຼາຍເນາະ ຊັບຊ້ອນ ງ່າຍໆ. ຄືທາງ Honda ເພິ່ນຈະຈັດລຽງໃຫ້ມັນເປັນລະບຽບເຈົ້າ. ຖ້າເປັນພອດ USB ກໍຈະຢູ່ທາງລຸ່ມເນາະ. ມີ USB ທາງລຸ່ມອີກ. ແມ່ນ ຄືໝາຍຄວາມວ່າເຮົາເອົາໂທລະສັບໄວ້ທາງເທິງ ແລ້ວກໍສາກໄວ້ທາງລຸ່ມ. ໂອເຄ ເພິ່ນຈະຈັດລຽງບໍ່ໃຫ້ມັນເກະກະ. ແມ່ນ ແລ້ວກໍບໍ່ໃຫ້ມັນຕົກມັນຫຍັງອີກເນາະ. ໂດຍ ໂອເຄ ຕຳແໜ່ງເກຍເນາະ ຖ້າວ່າ D ກໍຄືຂີ່ປົກກະຕິ ຖ້າວ່າລູກຄ້າໄປໃສ່ S ກໍຄືໂໝດສະປອດ. ໂໝດສະປອດ ຫຼືວ່າສະປີດ ມັນຈະເພີ່ມຄວາມແຮງເທົ່າຕົວຈາກ D ແລ້ວກໍມາເປັນ S ຈະແຮງຂຶ້ນເລີຍ. ແລ້ວຕົວ L ເດ? L ແມ່ນເກຍໂລເຈົ້າ. ເກຍໂລກໍຄືເກຍແຮງເນາະ ບ້ານເຮົາຈະເວົ້າເກຍແຮງ. ບືນເນາະ ບືນທາງຄ້ອຍ. ບືນ ແມ່ນໆໆ ກໍລະນີຂຶ້ນພູ ຫຼືວ່າລົງພູມັນລົງໄວ ກໍສາມາດໃສ່ເກຍໂລໄດ້. ໂອເຄ ຊ່ວຍໄດ້ ໂອເຄ. ອັນນີ້ກໍເປັນຄວາມຮູ້ຈາກພະນັກງານເພິ່ນ. Honda ມີປຸ່ມ Econ Mode ທຸກລຸ້ນເລີຍເນາະ ຕົວນີ້ບໍ່ແນ່ໃຈວ່າທາງໄດ້ແຈ້ງ. ມັນເປັນຫຍັງບໍ່? ປຸ່ມ Econ Mode ບໍ່? ກໍຄືປຸ່ມຊ່ວຍຫຼຸດອັດຕາການສິ້ນເປືອງ ໃຫ້ລູກຄ້າເຂົ້າໃຈງ່າຍໆ ຄືປະຢັດນ້ຳມັນ ບ້ານເຮົາຈະໃສ່ ເວົ້າແບບນີ້ເລີຍ. ໂດຍ ເວລາເຮົາຂີ່ລົດຢູ່ໃນເມືອງ ເຮົາຈະເປີດໃຊ້ງານເລີຍ ກໍຄືກົດປຸ່ມນີ້ເລີຍເນາະ ແມ່ນສີຂຽວ. ໂອເຄ ດຽວຊິລອງເລັ່ງອອກໂຕເບິ່ງເນາະ ວ່າມັນຊິແຮງສ່ຳໃດເນາະ. ໄດ້ ໄດ້ເນາະ. ໂອເຄ ກໍຊິເປັນທາງສັ້ນໆເນາະ ທາງສັ້ນໆ ແຕ່ຊິລອງເບິ່ງ ເຮົາລອງເບິ່ງ. ດຽວໃຫ້ພະນັກງານເພິ່ນຂ້າມທາງກ່ອນ. ສາມ ສອງ ໜຶ່ງ ໄດ້ແຮງແລ້ວກໍນິ້ມອີກ. ອອກໂຕຄ່ອນຂ້າງແຮງໄດ໋ເນາະ ຄ່ອນຂ້າງແຮງ ແລ້ວມັນກໍນິ້ມອີກ. ມັນບໍ່ຄືລົດບາງລຸ້ນທີ່ວ່າ ເວລາເຮົາເລັ່ງອອກໂຕໄປ ເຮົາຊິຮູ້ສຶກວ່າມັນກັ້ນກ່ອນໜ້ອຍໜຶ່ງ ແລ້ວມັນຈັ່ງປຶດໄປ. ແຕ່ວ່າ Honda ນິ້ມ ນິ້ມ ຄືໄປບາດດຽວເລີຍ ໄປບາດດຽວເລີຍ. ກໍຍັງລົງມາທາງເກົ່າຢູ່ເນາະ. ທີ່ຈິງຢາກຂັບອອກໄປນອກໄດ໋ ແຕ່ວ່າເນື່ອງຈາກວ່າ ແມ່ນ ໜຶ່ງຄືຂັບມືດຽວ ຄືຕ້ອງໄດ້ຖ່າຍອີກນະ ກໍຄືຢູ່ໃນນີ້ກໍຖືວ່າໂອເຄ. ແຕ່ກໍບໍ່ຮູ້ເນາະ ບໍ່ແນ່ໄດ໋ ຖ້າ Honda ເພິ່ນມີໃຫ້ຂັບໄກໆເບິ່ງ ກໍຊິລອງເບິ່ງມື້ໜ້າ. ສາມາດໄດ້ຢູ່ ແຕ່ວ່າຈະເປັນບໍລິເວນຂີ່ອອກໄປນອກ ແລ້ວກໍ ທາງບັນໄດວ່າຊັ້ນຊະເນາະ. ແມ່ນໆໆ ໄຕ່ ໂອເຄ ໄຕ່ ແບບບັນໄດ ໄຕ່ ໂອເຄ. ເລື່ອງຄວາມແຮງກໍຄືຊິຫາຍຫ່ວງເນາະ ເພາະວ່າເປັນລົດໃຊ້ໃນເມືອງ ເຮົາກໍບໍ່ໄດ້ເລັ່ງແຮງຫຍັງພໍເທົ່າໃດ. ແຕ່ວ່າຫຼາຍຄົນອາດຊິຢາກໄດ້ຄວາມນຸ້ມນວນຫຼາຍກວ່າເນາະ ເພາະວ່າຂີ່ລົດເກັງ ເຮົາຕ້ອງການເລື່ອງພວກນີ້. ແລະ ເລື່ອງໃນເມືອງກໍຄິດວ່າໜ້າຈະໂອເຄເນາະ ສະບາຍເລີຍ. ດຽວຊິພາໄປເບິ່ງທາງຫຼັງເນາະ ວ່າທາງຫຼັງ capacity ໃຫຍ່ປານໃດ ແລ້ວກໍເບາະຫຼັງມີອີ່ຫຍັງໃຫ້ເຮົາແດ່. ດຽວຈັກໜ່ອຍເຮົາເຂົ້າໄປຈອດຄືນກ່ອນ ໄດ້ ແປັບໜຶ່ງ. ທີ່ຈິງກ້ອງນີ້ ສ່ວນຕົວບອກວ່າມັນແຈ້ງຫຼາຍເດ້ເນາະ. ແຈ້ງ ແຈ້ງ. ປັບໄດ້ສາມມຸມ ມີຂີດບອກ ກໍຄືມັນຈະບອກເນາະ. ລອງເບິ່ງ ລອງເບິ່ງ ລອງປັບທາງອື່ນ. ຕົວນີ້ຈະເປັນກວາກອອກ ກວາກອອກ. ໂດຍ ຕົວນີ້ຈະເປັນມຸມທີ່ແບບກະທັນຫັນ ກໍຄືພວກສັດລ້ຽງຢູ່ພື້ນລົດ. ລອງໃກ້ໆນີ້ ຈະຈອດແບບ ເຮີ້ຍ ຕົວນີ້ຄັກ ຕົວນີ້ ແມ່ນ ມັນຈະເປັນມຸມຈາກເທິງ. ແມ່ນໆ ລຸ້ນອື່ນເຮົາຊິເຫັນແຕ່ແບບວ່າໄປທາງທ້າຍເນາະ ໂດຍທີ່ວ່າເຮົາບໍ່ສາມາດເຫັນຕົວຕັດຕົວນີ້ໄດ້. ແມ່ນ. ເຮີ້ຍ ຫາກໍຮູ້ Civic ມີຕົວນີ້ ຄັກໆໆໆ. ໂອເຄ ຊິມີປະມານນີ້ເນາະ. ໂດຍ ປິດກ່ອນ ຈັກໜ່ອຍເປືອງນ້ຳມັນ ນ້ຳມັນ. ບໍ່ເປັນຫຍັງເຈົ້າ. ດຽວຊິໄປເບິ່ງທາງຫຼັງເນາະ ທາງຫຼັງ. ສາຍນີ້ກໍນຸ້ມເດ້. ລອງເປີດຝາທ້າຍເບິ່ງວ່າຝາທ້າຍມີອີ່ຫຍັງຢູ່ຫັ້ນແດ່ ແປັບໜຶ່ງ. ນີ້ກົດເປີດແລ້ວບໍ່? ຕອນນີ້ມີ ທາງໃນຄ່ອນຂ້າງກວ້າງເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ພັບເບາະລົງໄດ້ ກໍລະນີວາງວັດຖຸຍາວໆ ວັດຖຸຫຼາຍໆ ຊິ. ໃສ ລອງເບິ່ງ ລອງເບິ່ງ. ໂດຍ ຕົວພັບເບາະທາງ ໂດຍ ທາງຫຼັງ. ກໍລະນີຄົນຈະວາງເຄື່ອງຍາວ ໆ ດຽວລອງເບິ່ງ ຊິມີໂຕດຶງພັບເບາະຢູ່ນີ້ ສາມາດພັບເບາະໃຫ້ມັນຊອດໄປພຸ້ນໄດ້. ໂອເຄ ຜູ້ໃດທີ່ໄປຊື້ໂຕະ ຊື້ຕັ່ງ ຊື້ໂຊຟາ ຍັດເຂົ້າໄປເລີຍເນາະ. ກວ້າງຢູ່ ກວ້າງຢູ່ ໜ້າຈະປະມານ 2 ແມັດກວ່າພຸ້ນໃດ໋ນີ້ເນາະ. ກວ້າງຫຼາຍທາງໃນນີ້ ທາງໃນນີ້ກະຊິມໂປ້ດີເດ້. ພະນັກງານສ້ອມໜ້າຈະງ່າຍເລື່ອງພວກນີ້ເນາະ ແຕ່ກະເວລາວາງເຄື່ອງແມ່ນກະຕ້ອງລະວັງແດ່ ເຮົາອາດຈະໄປຕຳສາຍຟອກສາຍໄຟແມ່ນພວກນີ້. ສຳລັບໂຕພື້ນນີ້ມີຢາງສຸກເສີນບໍ່? ມີເຈົ້າ. ຈະເປັນ ດຽວເພິ່ນເປີດໃຫ້ ໂອເຄ ມີກະລິກພ້ອມ ມີກະລິກງັດພ້ອມ ມີຢາງສຸກເສີນພ້ອມເນາະ. ຄັນເອົາຢາງສຸກເສີນອອກກໍຊິເສຍເງິນເມຍກໍແລ້ວແຕ່. ໂດຍ ໂອເຄ ພະນັກງານເພິ່ນກະໂດຍອີກແດ່. ເອົ້າ Civic ຄ່າວໆກໍຊິມີສ່ຳນີ້. ໄຟຕາດ້ານຫຼັງຈະເປັນເອກະລັກເນາະ ເປັນໂຕ C ກັບ KC ໂຕ C Identity. ໂອເຄ ເອົາ ສຳລັບຄລິບນີ້ Civic ຂອບໃຈພະນັກງານເພິ່ນເນາະ ກິໂນ ແລ້ວກະ ອຸ້ຍ ເພິ່ນໄປຝັ່ງນັ້ນແລ້ວ ຊື່ຫຍັງເກາະ ຊື່ກີເຫາະ? ໂອເຄ ຖ້າຜູ້ໃດທີ່ຕ້ອງການມາລອງຂັບ Civic ເບິ່ງຮອດວັນທີ 27 ເດີ 27 ມາເບິ່ງໄດ້ ຫຼືວ່າຫຼັງວັນທີ 27 ກໍມາໄດ້ບໍ່? ໄດ້ ໄດ້ ທົດລອງໄດ້ຕະຫຼອດ ທົດລອງໄດ້ຕະຫຼອດເນາະ. ສຳລັບ Civic ຕົວນີ້ ມາເບິ່ງກ່ອນ ມາເຂົ້າໄປເບິ່ງທາງໃນກ່ອນ ບໍ່ຕ້ອງເຊື່ອຄລິບນີ້ຫຼາຍກໍໄດ້ ມາເບິ່ງກ່ອນວ່າວັດສະດຸມີຫຍັງມັນດີແທ້ບໍ່ເນາະ. ເພາະວ່າສ່ວນຕົວທີ່ມັກກໍຄືໜັງມີຫຍັງພວກນີ້ນະ ມັນຈະບໍ່ມື່ນຄືຫຼາຍໆລຸ້ນທີ່ເຮົາໃຊ້ໃດ໋. ຊ້ຳບໍ່ໜຳ ຕົວນີ້ມັນມີໂຕແຖບທີ່ວ່າໃຫ້ມັນໜຽວຕິດມືອີກເນາະ ສອງຂ້າງນີ້ ເວລາເຮົາລ້ຽວ ແລ້ວກະອັນອື່ນນີ້ກໍຊິຄ່ອນຂ້າງປະຖົມປະຖານເບິດ ສຳລັບລົດຄັນນີ້ເນາະ. ໂອ້ ອີຍ ແລ້ວເຮົາກໍມາຢູ່ໃນ Honda City City ດຽວຊິມາເບິ່ງວ່າພາຍໃນມີຫຍັງເປັນຈັ່ງໃດ ແລ້ວກະຄວາມອະເນກປະສົງມີອີ່ຫຍັງແດ່ເນາະ ວ່າຊິຕ່າງຫຍັງກັບ Civic ພໍປານໃດ. ແຕ່ແນ່ນອນເຮົາຮູ້ວ່າ Civic ກັບ City ອອກແບບມາຕ່າງກັນ. Civic ອາດຈະເນັ້ນໄປໃນທາງສະປອດ ແລ້ວກະເນັ້ນການຂັບຂີ່ຫຼາຍເນາະ ແຕ່ Honda City ຊິເນັ້ນໃຫ້ຄົນຢູ່ໃນເມືອງໃຊ້ລົດເພື່ອວຽກງານໂດຍສະເພາະເນາະ ຄ້າຍໆເພື່ອວຽກງານ ເພື່ອການເດີນທາງໃນເມືອງ ພະນັກງານອອບຟິດຫຍັງປະມານນີ້. ແຕ່ Civic ອາດຈະອອກສາຍລຸຍແດ່ ເພາະວ່າເຄື່ອງແຕ່ງເພິ່ນກໍຫຼາຍເດ້ເນາະ. ທີ່ຈິງເຄື່ອງແຕ່ງຂອງ Honda Civic ຫຼາຍໆເນາະ ທັງແມັກທັງຫຍັງ. ໂອເຄ ດຽວເຮົາຊິມາເບິ່ງທາງໃນຄັນນີ້ເນາະ ເລີ່ມຈາກປະຕູຂ້າງກ່ອນ. ໂອເຄ ສຳລັບປະຕູຂ້າງມີຄ້າຍໆຄືກັນເນາະ ມີປຸ່ມແວ່ນ ລັອກແວ່ນ ທາງລຸ່ມໂຕນີ້ຊິຍາກໆໜ້ອຍໜຶ່ງ ຈະບໍ່ຄື Civic ຄັນນັ້ນເນາະ ທີ່ມີປຸ່ມເປີດຫຼັງເນາະ. ໂຕນີ້ຊິມີນ້ຳມັນ ແລ້ວກະເປີດຝາກະໂປງໜ້າເນາະ ດຶງເອົາ ຢູ່ຟາກນີ້ດຶງໄດ້ສອງອັນ. ໂຕນີ້ຢາກດຶງເລິກໆໜ້ອຍໜຶ່ງ. ໂອເຄ ປຸ່ມຂ້າງກະຊິມີພວກກັນສະໄລ ພວກເຊັນເຊີຈອດ. Honda ຈະມີໂຕນີ້ຄືກັນເບິດເນາະ ກໍຄື Eco Icon Econ Econ ຈະມີ Econ ເພື່ອໂໝດປະຢັດພະລັງງານເນາະ ສຳລັບຜູ້ໃດທີ່ຄຳນຶງເຖິງເລື່ອງສະພາວະໂລກຮ້ອນ ລົດມົນລະພິດໄອເສຍ ກະເບິ່ງໂຕນີ້ໄດ້. ໂຕນີ້ຊິແມ່ນປັບແວ່ນປິດແວ່ນທາງດ້ານຂ້າງ. ພວງມາໄລກະທັດຮັດ ກະທັດຮັດ ໂອເຄໄດ໋. ແຕ່ວ່າເສຍຢ່າງໜຶ່ງ ພວງມາໄລໂຕນີ້ຊິບໍ່ມີແຖບໃຫ້ເປັນແຖບໜຽວໆຕິດມືເນາະ ຄືຂອງ Civic ຄັນຂ້າງໆ ແຕ່ກໍແນ່ນອນວ່າລົດມັນເຮັດເພື່ອນັ້ນ. ແຕ່ໂຕນີ້ຊິມີ paddle shift ອີກເດີ ອູ້ ໃສ່ເກຍ ມີ paddle shift ໃສ່ເກຍ. ສ່ວນປຸ່ມຄວບຄຸມທາງໜ້າກໍຊິມີເນັກເພງ ຜ່ອນສຽງ ມີຫຍັງຕ່າງໆ ມີປຸ່ມໃຫ້ເຮົາ setting cancel. ທາງລຸ່ມນີ້ກໍຊິມີຮັບໂທລະສັບ. ໂອ້ ບໍ່ຮູ້ວ່າມັນໃຊ້ງານຈັ່ງໃດ. ໂອ້ ເປັນການກົດເນາະ ກົດເຂົ້າ ປຶບໆ ແບບນີ້. ເກຍຄືກັນເນາະ ເກຍກໍຄືແລ່ນຍາວບາດດຽວເລີຍ ໂດຍທີ່ເຮົາບໍ່ຕ້ອງໄປກຶກໆໆໆ ອ້ອມຂ້າງມີຈັ່ງໃດ. ແຕ່ວ່າໂຕນີ້ ອີກອັນໜຶ່ງທີ່ມັກ ໂອ້ຍ ໄຟນີ້ ຄືມັນບອກວ່າກົດແມ້ ກົດແມ້. ໂອເຄ ທາງລຸ່ມນີ້ກໍຊິມີ power outlet ເນາະ ສາກແບັດຄືກັນ ສາກແບັດຄືກັນ ແລ້ວກໍມາໄວ້ກະຕຸກນ້ຳຫຍັງໃນນີ້. ການໄວ້ກະຕຸກນ້ຳໃນນີ້ອາດຈະຍາກແດ່ເນາະ ທີ່ວ່າຈັບ ແຕ່ກໍບໍ່ເປັນຫຍັງດອກ ເພາະວ່າເຮົາໃຫ້ຄົນທາງຂ້າງຈັບ. ມາເບິ່ງເບາະໂຕນີ້ ໂຕນີ້ຄ່ອນຂ້າງກວ້າງ ແຕ່ຖ້າທຽບໃສ່ກັບ Civic ຫວ່າງກີ້ຄົນລະເລື່ອງເລີຍເນາະ ໂຕນັ້ນຈະກວ້າງກວ່າ. ມາເບິ່ງໂຕນີ້ ວ້າວ ໂຕນີ້ກໍກວ້າງເດ້ ໃສ່ເອກະສົງເອກະສານສະບາຍເນາະ ພວກເລື່ອງລົດ. ໂອເຄ ໂຕນີ້ມີຊັອກເກັດອັນດຽວເນາະ ວ່າບ່ອນວາງໂທລະສັບຈະບໍ່ມີຄື Civic ຄັນນັ້ນເດີ. ອ້າວ ສຳລັບທາງໃນກໍຊິມີປະມານນັ້ນເນາະ ສຳລັບທາງໜ້າ ດຽວເບິ່ງທາງຫຼັງ. ໂອ້ ຫ້ອງໂດຍສານກວ້າງ ທາງຫຼັງກວ້າງເດ້. ຖ້າທຽບໃສ່ກັບລົດອື່ນໆທີ່ເຄີຍຂີ່ມາ ຫ້ອງໂດຍສານຄ່ອນຂ້າງກວ້າງເນາະ ແລະ ອົງສາໃນການນັ່ງຫັ້ນນະ ມັນຈະແປກໜ້ອຍໜຶ່ງ ແປກຢູ່ບ່ອນວ່າມັນຈະບໍ່ຄືອົງສານັ່ງຂອງລົດອື່ນໆທີ່ເຮົາຈະຄ່ອນຂ້າງເນີ້ງໂຕໄປທາງໜ້າແບບນີ້ ເຮົາຊິເນີ້ງໂຕໄປທາງໜ້າ ຖ້າແມ່ນລົດແບບອື່ນ ແຕ່ City ໂຕນີ້ຊິແມ່ນເຮີຢຽດຄັກ ອົງສາໃນການນັ່ງຄັກໄດ໋ ແລ້ວລວງສູງປະມານແມັດ 67 ເນາະ ເພດານກໍເຫຼືອສູງອີກ ແຕ່ຄິດວ່າຄົນທີ່ສູງປະມານ 180 ເຊັນອາດຈະຍາກໜ້ອຍໜຶ່ງເນາະ ເພາະວ່າສ່ວນຕົວເພດານສ່ຳນີ້ແລ້ວ. ແລ້ວໂຕທາງຫຼັງອັນໜຶ່ງທີ່ມັກກໍຄື ໂອ້ຍ ມີແອໂຕນີ້ອີກ ມີແອໂຕນີ້ປັບໄດ້ສອງຂ້າງ ມີອັນສາກແບັດໃຫ້ຕັ້ງສອງອັນທາງລຸ່ມນີ້. ດຽວເອົາລົງໄປເບິ່ງ ມີສາກແບັດອີກສອງອັນ ຜູ້ໂດຍສານສອງຄົນກໍສາກຄົນລະອັນ. ເບາະຫຼັງໂຕນີ້ບໍ່ມີຫຍັງ ແຕ່ວ່າມີຟາກດຽວ. ເອີຍ ເປັນຫຍັງບໍ່ເຂົ້າໃຈວ່າເປັນຫຍັງຄືມີຟາກດຽວ ແລ້ວເປັນຫຍັງຟາກນີ້ບໍ່ມີ? ທີ່ຈິງມັນຄວນມີສອງຟາກເດ້ ມີຫຼາຍໃສ່ໄດ້ຫຼາຍ. ໂອເຄ ມາເບິ່ງເບາະທາງຂ້າງ. ໂອ້ ມີໃສ່ໂຕນີ້ໄດ້ ໃສ່ນ້ຳໄດ້. ດ້ານຫຼັງຂອງ Civic ເນາະ ສ່ວນຕົວບອກວ່າມັກຫຼາຍເດ້. ມັກຍ້ອນຫຍັງ? ມັກຍ້ອນວ່າຂາເນາະ ມັກຍ້ອນວ່າຂາໂຕເອງນີ້ນະ ມັນຢຽດໄດ້ ມັນຢຽດໄດ້ເກືອບວ່າສຸດຂາພຸ້ນໄດ໋ນີ້. ຄັນເຮົາເອົາຕີນເຮົາຈົກເຂົ້າໄປທາງໃນອີກ ພໍດີສຸດເນາະ. ມັນບໍ່ຄືລົດລຸ້ນອື່ນທີ່ເຮົາອາດຈະຢຽດໄດ້ບໍ່ຫຼາຍເນາະ. ແຕ່ໂຕນີ້ຂະໜາດເກີບເບີ 41 ເນາະ ສຳບາຍ ຫຍັບໄດ້ສຳບາຍ. ຖ້າເຮົາຢຽດໄປຈົນສຸດເຂົ້າໄປໃນຫັ້ນ ຮຽບຮ້ອຍເລີຍ. ສາຍພວກສາຍຮັດ ສາຍຮັດຫຼັງ ຊີດເບວ ມີຫຍັງເນາະ ເກັບໄວ້ກໍໂອເຄ ດີ. Civic ຕ້ອງມາລອງ. ມີລຳໂພງຢູ່ຂ້າງນີ້ອີກ ມີລຳໂພງຢູ່ຂ້າງນັ້ນອີກ. ດຽວຊິໄປເບິ່ງທາງຫຼັງເນາະ ເບາະຫຼັງ ທາງຫຼັງ. ດຽວໄຂທາງຫຼັງກ່ອນ. ບ່ອນໄຂທາງຫຼັງຢູ່ໃສລະ? ບ່ອນໄຂທາງຫຼັງຢູ່ນີ້ ຂ້າງໆນີ້. ເປີດປັບ ຊ້າຍມາ. ອຸ ໂອ ຊິຕີ້ເດີ. ອັນນີ້ອາດຈະມີເຄື່ອງຂອງພະນັກງານເພິ່ນປະໄວ້ຢູ່ ແຕ່ກໍດີເນາະ ເຮົາຈັ່ງໄດ້ເຫັນເລີຍ. ໂຕນີ້ອາດຈະແມ່ນຂາຕັ້ງອີ່ຫຍັງຈັກຢ່າງເນາະ ແຕ່ຄວາມຍາວຖືວ່າໂອເຄໄດ໋ ຄ່ອນຂ້າງກວ້າງເນາະ. ແລະຖ້າເບິ່ງທາງຂ້າງໂຕນີ້ໃກ້ໆເນາະ ຊິເຫັນວ່າ Honda City ເຈາະໄວ້ໃຫ້ໃສ່ເລີຍ. ກວ້າງອີ່ຫຼີ ກວ້າງ ກວ້າງຫຼາຍ ແລ້ວກໍສາມາດດຶງເບາະໄດ້ຄືກັນ ດຶງເບາະໄດ້. ໂອເຄ ອ້າວ Honda City ມີປະມານນີ້.